ບ່າວຫຼັງ ຫຶ? ເຈົ້ານະອາຍຸຈັກປີແລ້ວ? ອາຍຸ 22 ປີ. 22 ປີ. ແມ່ນ ໆ. ເຈົ້າມັກບໍ່ກິນທຸລຽນ? ກໍມັກກິນແຫຼະເນາະ ລາຄາມັນແພງເນາະ ທຸລຽນ. ແຊບບໍ່? ແຊບ. ຕອນຢູ່ບ້ານເຈົ້າເຄີຍກິນບໍ່ທຸລຽນ? ມັນບໍ່ມີບ້ານເຮົາ ມັນຊິໄປຊື້ຢູ່ໃສ? ບໍ່ມີ ຕັ້ງແຕ່ແບບກ່ອນມາປະເທດໄທຍັງບໍ່ເຄີຍຊື້ກິນຈັກເທື່ອຢູ່ບ້ານເຮົາ? ບໍ່ເຄີຍກິນ ບໍ່ເຄີຍກິນ ບ້ານເຮົາບໍ່ມີ. ຄັນມີກໍບໍ່ກ້າຊື້ກິນ ແພງເນາະ. ບໍ່ກ້າຊື້ກິນ ມັນແພງ ໂລລະ 180 150. ຄັນເປັນເງິນບ້ານເຮົາກໍແສນປາຍເດ້ ໂລໜຶ່ງແສນປາຍ. ປ້າ ແພງຢູ່ເນາະ. ກ່ອນອື່ນໝົດກະ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບບ່າວຕົ້ນເນາະ ນັ່ງຢູ່ກັບນ້ອງຊາຍບ່າວຫຼັງ. ສະຫວັດດີບ່າວຫຼັງ. ສະຫວັດດີ ຄັບ ສະຫວັດດີຄັບຜົມ FC ບ່າວຕົ້ນເບິດສູ່ຜູ້ສູ່ຄົນ ສະຫວັດດີຄັບ. ສະຫວັດດີຄັບຜົມ FC ບ່າວຫຼັງເໝິດສູ່ຜູ້ສູ່ຄົນເນາະ. ຄືວ່າມື້ນີ້ຄືເຫັນຂ່າວເນາະ ຄືເຫັນຫຼາຍໆຄົນ ຫຼາຍໆຊ່ອງລົງຂ່າວ ຄືມີໜຸ່ມລາວ. ຫຶ? ໜຸ່ມລາວ. ໜຸ່ມລາວເລີຍ? ໜຸ່ມລາວເລີຍ ແບບວ່າເຮັດ ອາຍຸ 18 ປີ. ຄືໄປເຮັດງານສວນທຸລຽນນະ. ເຮັດງານສວນທຸລຽນແຫຼະ ເຫັນຊ່ອງທາງ ບັກທຸລຽນມັນລາຄາແພງເນາະ. ລາຄາແພງແລ້ວຍາມນີ້. ແລ້ວໄປລັກຊະໝາກທຸລຽນຢູ່ໃນສວນເຂົານະ ຢູ່ຈັງຫວັດຈັນທະບູລີ. ລັກໄປເຮັດແບບໃດ? ລັກໄປກິນ ຫຼືລັກແນວໃດບ່າວຕົ້ນ? ບ່າວຕົ້ນຄິດວ່າບໍ່ແມ່ນລັກໄປກິນ ລັກໄປຂາຍ ລັກເຂ່ງໜຶ່ງອະ. ປ້າ ເຂ່ງໜຶ່ງນະ ບໍ່ແມ່ນລູກ ບໍ່ແມ່ນໜ່ວຍ. ມັນລາຄາເທົ່າໃດລະບາດນີ້? ບໍ່ແມ່ນລູກດຽວໃດ ເຂ່ງໜຶ່ງອະ. ເຂ່ງໜຶ່ງ ມັນບໍ່ແມ່ນລູກດຽວແລ້ວ. ເຂ່ງໜຶ່ງປະມານ 30-40 ໂລເນາະ 30-40 ໂລກໍປະມານ 4-5 ພັນບາດ. ປ້າ ເຂ່ງດຽວນະ. ອັນນີ້ເຈົ້າຂອງສວນກໍເລີຍແບບວ່າແຈ້ງຕຳຫຼວດຈັບ. ແຈ້ງຕຳຫຼວດຈັບ ໜຸ່ມລາວອາຍຸ 18 ປີ ຖືກຕຳຫຼວດຈັບ. ເສຍອະນາຄົດບາດນີ້. ເສຍແລ້ວ ມັນກໍເສຍປະຫວັດ. ຄືຖືກຈັບແລ້ວກໍເພິ່ນກໍຜັກດັນອອກນອກປະເທດ ແລ້ວກໍຕິດແບລັກລິດໄດ້ ເຂົ້າປະເທດໄທບໍ່ໄດ້ເດ້ບາດນີ້. ດຽວນີ້ຫັ້ນນະ ເຂົ້າບໍ່ໄດ້ເລີຍ. ກໍເຂົ້າບໍ່ໄດ້ເລີຍເນາະ ເຂົ້າບໍ່ໄດ້ກໍປະມານ ຫຼືວ່າເຂົ້າບໍ່ໄດ້ຕະຫຼອດຊີວິດ ຫຼືວ່າ 10 ປີປະມານນີ້ແຫຼະເນາະ ເຂົ້າປະເທດໄທບໍ່ໄດ້. ແລ້ວໄປເຮັດໃຫ້ຫຍັງວະ? ຈັ່ງໃດ ຖ້າເປັນບ່າວຫຼັງມັກກິນທຸລຽນ ສົມມຸດວ່າ ເຈົ້າໄປເຮັດງານທຸລຽນ ເຈົ້າຊິລັກຂາຍບໍ່? ເອົາຖາມໜ່ອຍ. ບໍ່ໄດ້ ເຮົາກໍຄືເຮົາ ຄັນເຮົາເຮັດງານຈັ່ງຊີ້ ເຮົາກໍຕ້ອງຊື່ສັດກັບງານຈັ່ງຊີ້ນະ. ບໍ່ກ້າເຮັດດອກ ຂອງເພິ່ນ ບ້ານເພິ່ນເມືອງເພິ່ນຈັ່ງຊີ້ ເຮົາກໍບໍ່ກ້າ. ເຮົາເຮັດງານຢູ່ບ້ານເພິ່ນເມືອງເພິ່ນ ເພິ່ນໃຫ້ທີ່ຢູ່ທີ່ກິນ ຫຼືວ່າໃຫ້ເງິນເດືອນເຮົາ ເຮົາກໍດີໃຈແລ້ວສ່ຳນັ້ນ. ແບບວ່າຄັນເຮົາຢາກກິນ ເຮົາກໍຂໍກິນນຳເພິ່ນເນາະ. ຂໍກິນນຳເພິ່ນ ເພິ່ນໃຫ້ກິນຢູ່ແລ້ວເນາະ ເພາະວ່າເຮົາເຮັດງານສວນທຸລຽນຫັ້ນນະ. ແມ່ນໆໆ. ຊິໄປຫາລັກ ໄປຫາຂະໂມຍໄປນຳ ມັນກໍເສຍຊື່ແບບຄົນລາວ ວ່າຫັ້ນກະຄືຄົນລາວມາລັກມໍໄຊ. ອັນນີ້ຄົນລາວມາລັກໝາກທຸລຽນອີກແຫຼະ. ຄືວ່າເຫັນສອງຮອບແລ້ວ ຄືຄົນລາວລັກໝາກທຸລຽນນີ້ ປີນີ້ໄດ໋ ເຫັນສອງຮອບແລ້ວ. ຄືວ່າຢູ່ໃນປະເທດໄທເນາະ ຈັກຊິລັກຂອງເພິ່ນເຮັດຫຍັງຫັ້ນນະ. ແມ່ນ. ເພິ່ນມີງານໃຫ້ເຮົາເຮັດ ມັນກໍດີຢູ່ແລ້ວ. ແມ່ນ. ເຮົາເຮັດງານໄປເລື້ອຍ ປະຢັດອົດອອມ ມັນກໍຊິມີເອງມັນຫັ້ນແຫຼະ. ຢ່າໄປຕ້ອງໄປລັກຂອງເພິ່ນດອກ ຄົນມັກທຸລຽນນະ ຕ້ອງໄປລັກ ມັນເສຍຊື່ແບບ ໂອ້ຍ ຄົນລາວເປັນຄົນຊອບຂີ້ຂະໂມຍເດ້ ເພິ່ນຊິວ່າຈັ່ງຊີ້ໄດ້ບາດນີ້ເນາະ. ໂອ້ ເພິ່ນຊິວ່າຈັ່ງຊັ້ນແລ້ວ ມັນກໍເສຍຕໍ່ແບບວ່າຄົນລາວເດ້ບາດນີ້. ຄັນວ່າເພິ່ນຢາກຮັບຄົນ ໃນປີຕໍ່ໆໄປ ເພິ່ນກໍຊິຮັບຄົນຂະເໝນ ຮັບຄົນພະມ້າພຸ້ນແຫຼະບາດນີ້ ເພາະວ່າຄົນລາວມີປະຫວັດແລ້ວເດ້. ແມ່ນ. ປະຫວັດລັກເນາະ. ຄືວ່າອາຍຸກໍຍັງນ້ອຍໆນະ ອາຍຸຍັງ 18 ປີໜຶ່ງ. ຄືແບບຕັດອະນາຄົດເຈົ້າຂອງເນາະ. ເອົາ ສົມມຸດວ່າບ່າວຫຼັງເຮັດງານສົ່ງນ້ຳແຂງ ບ່າວຫຼັງເຄີຍລັກນ້ຳແຂງເຖົ້າແກ່ໄປຂາຍບໍ່? ເອົາ ບໍ່ເຄີຍເດ້. ບໍ່ເຄີຍລັກຈັກເທື່ອ ແຕ່ວ່າຊ່ອງກັນທີ່ແບບວ່າ ຊ່ອງທາງທີ່ແບບວ່າເຮົາຊິຂະໂມຍເພິ່ນ ຊິໂກງເພິ່ນຈັ່ງຊີ້ ມີຫຼາຍ ຄືບ່າວຫຼັງ ມີຫຼາຍ. ແຕ່ວ່າແຕ່ບໍ່ເຮັດເນາະ. ແຕ່ບໍ່ເຮັດ. ອາໄສຄວາມຊື່ສັດສຸຈະລິດ. ແມ່ນ ໄດ້ເງິນມາກໍຄືແບບວ່າຈົກໃຫ້ເພິ່ນ ໃຫ້ເພິ່ນ. ຄັນຄືແບບວ່າເຮົາຢາກຫຍັງກະ ເຮົາໄປຈັບເອົາຂະໜົມຈັ່ງຊີ້ ພີ່ ຜົມເອົານີ້ນະ ຂະໜົມ ແລ້ວກໍໂອເຄ ໂອເຄ ວ່າຫັ້ນ. ສ່ຳນັ້ນ ຄືມື້ນີ້ນະ ລາວຊື້ໝາກເຂົ້າໂພດໃຫ້ກິນ ແລ້ວກໍລ້ຽງເຂົ້າພ້ອມ. ໃນຕອນນີ້ ມັນດີ ເຮັດເພິ່ນບໍ່ລົງດອກ. ຄືວ່າຢູ່ໃນສວນທຸລຽນນີ້ກໍເນາະ ຄືວ່າຄົນລາວນີ້ກໍໄປເຮັດຫຼາຍເດ້. ຫຼາຍແຫຼະ. ໄປເຮັດງານຢູ່ສວນທຸລຽນ ຄືວ່າບາງຄົນກໍເຮັດກິນເງິນເດືອນ ບາງຄົນກໍເຮັດກິນເປີເຊັນ. ອໍ. ຄືເປີເຊັນແບບວ່າປີໜຶ່ງຍັງໄດ້ເງິນເທື່ອໜຶ່ງ. ແບບເຖົ້າແກ່ຂາຍທຸລຽນກ່ອນນີ້ ແບບວ່າເຂົາຫັກເປີເຊັນໃຫ້ຫັ້ນນະ. ອໍ. ເປີເຊັນ 10 ເປີເຊັນບໍ່ ຫຼືວ່າ 20 ເປີເຊັນ. ແຕ່ມັນໄດ້ຫຼາຍບໍ່ແບບນີ້ນະ? ເອົາ ສົມມຸດວ່າເຖົ້າແກ່ຂາຍໄດ້ລ້ານໜຶ່ງເນາະ. ເຈົ້າໄດ້ ສົມມຸດເປີເຊັນ 20 ເປີເຊັນ ເຈົ້າໄດ້ 2 ແສນ. ລ້ານໜຶ່ງ. ສົມມຸດເຖົ້າແກ່ຂາຍທຸລຽນລ້ານໜຶ່ງ ເຈົ້າໄດ້ 2 ແສນ. ໂອ້. ອັນນີ້ເຂົາກິນເປີເຊັນ. ສົມມຸດເຖົ້າແກ່ຂາຍໄດ້ 2 ລ້ານ ເຈົ້າໄດ້ 4 ແສນ. ປາດ. ໄດ້ ເຮັດງານທຸລຽນກໍໄດ້ ແຄ່ແບບວ່າ ໂອ້ ຊື່ສັດຫັ້ນນະ ຄຳວ່າຊື່ສັດ ແບບຊື່ສັດຕໍ່ໜ້າທີ່ເຈົ້າຂອງ. ແມ່ນ. ແບບວ່າຂະຫຍັນອົດທົນ ແບບວ່າຖ້າເຮົາເຮັດກິນເປີເຊັນ ເຮົາກໍພະຍາຍາມແບບວ່າຂະຫຍັນໃສ່ປຸ໋ຍ ໃສ່ ອັນນັ້ນເນາະ ໃສ່ປຸ໋ຍສີດຢາໃຫ້ມັນໄດ້ຮັບຜົນຜະລິດຫຼາຍໆ. ຫຼາຍໆຄົນກໍລວຍເພາະໄປທຳງານສວນທຸລຽນ. ແມ່ນ. ບໍ່ແມ່ນລັກເດ້ ບໍ່ແມ່ນລັກເດ້ ອັນນີ້ຄືວ່າເປີເຊັນມັນໄດ້ຫຼາຍ. ສົມມຸດວ່າເຖົ້າແກ່ຂາຍໄດ້ 5 ລ້ານເດ້ປີໜຶ່ງ. ເຈົ້າໄດ້ແຫຼະ ເຈົ້າໄດ້ເປີເຊັນບໍ່ ເຄິ່ງລ້ານແລ້ວເດ້. ເຈົ້າໄດ້ເປີເຊັນແຫຼະ ຫຼາຍທຸກຄົນ. ໂອ້ໂຫ ເຫັນຫຼາຍໆຄົນກໍໄປແບບ 2-3 ປີໜຶ່ງກໍມີເຮືອນມີລົດ ມີເງິນເກັບບັກຫຼາຍໆເນາະ. ຄືວ່າເຮັດງານສວນທຸລຽນນີ້ກໍໄດ້ເງິນເດ້ ບໍ່ຫຼັງໄດ້ເງິນ. ໂອ້ໂຫ ແຕ່ວ່າບາງຄົນກໍຄືວ່າແຫຼະເນາະ ຕັດອະນາຄົດເຈົ້າຂອງຫັ້ນນະ ໄປລັກຊະທຸລຽນເຖົ້າແກ່ອະ. ເຮັດງານເຮັດຫຍັງກໍແລ້ວແຕ່ທຸກຄົນ ແບບວ່າໃຫ້ຊື່ສັດກັບເຖົ້າແກ່ເນາະ ບໍ່ຢາກໃຫ້ລັກ ບໍ່ຢາກໃຫ້ມືສັ້ນຕີນຍາວ ເພາະວ່າເຮັດໄປແລ້ວມັນບໍ່ເຮັດໃຫ້ເຮົາລວຍດອກ ມັນບໍ່ພາໃຫ້ເຮົາລວຍດອກ. ແມ່ນ ບາດແລ້ວເຮົາມັນຊິຕິດນິໄສແບບວ່າຂີ້ລັກຂະໂມຍໄປຕະຫຼອດ. ແມ່ນໄດ້ ຕິດນິໄສເດ້. ແມ່ນ ເຮັດແນວນີ້ ເຮັດເທື່ອແລກເພິ່ນຈັບບໍ່ໄດ້ ເຮັດເທື່ອສອງ ເທື່ອສາມ ເພິ່ນຈັບບໍ່ໄດ້ ເອົ້າ ຫາຊິມີ ມັນຫາຊິມີມື້ໜຶ່ງ. ແມ່ນ ຊິມີເທື່ອໜຶ່ງ. ຄືບ່າວຫຼັງຄິດນັ້ນແຫຼະ ຄິດດຽວກັນຄືກັບບ່າວຕົ້ນຈັ່ງຊີ້ ມັນຫາຊິມີມື້ໜຶ່ງ. ຄືຜີຂາຍໜ້າມັນຕ້ອງມີທຸກຄົນ. ແມ່ນ ຄືນີ້ແຫຼະນີ້ ອາຍຸນ້ອຍໆໜຶ່ງ ອາຍຸ 18 ປີ ໄປລັກໝາກທຸລຽນໜຶ່ງເຂ່ງ. ອະນາຄົດຍັງບັກຫຼາຍໆເນາະ ອາຍຸ 18 ປີ. ຄົນລາວຂະໂມຍທຸລຽນເຖົ້າແກ່ ອອກຂ່າວ. ໂອ້ ບ່າວຕົ້ນເຫັນແລ້ວກໍອາຍແທນເນາະທຸກຄົນ ອາຍແທນເນາະ. ກໍຝາກບອກເຖິງແຮງງານລາວເຮົາທຸກໆຄົນເນາະ ບໍ່ວ່າເຮັດແຕ່ອາຊີບຫຍັງເນາະ ກໍໃຫ້ຊື່ສັດຕໍ່ເຖົ້າແກ່ເນາະ ຂະຫຍັນອົດທົນເຮັດໃຫ້ເຖົ້າແກ່ເພິ່ນຮັກເຮົາເນາະ. ຖ້າມື້ໜຶ່ງແບບເພິ່ນຮັກເຮົາແລ້ວ ເພິ່ນຫາຊິເພີ່ມໃຫ້ເຮົາດອກເງິນເດືອນຫັ້ນເນາະ. ຖ້າວ່າເຮົາແບບເອົາຄວາມດີເຂົ້າໄປສູ່ ເອົາຄວາມຂະຫຍັນເຂົ້າໄປສູ່ ມື້ໜຶ່ງເພິ່ນຫາຊິເພີ່ມເງິນເດືອນໃຫ້ເຮົາ ເພິ່ນຊິເຫັນໃຈເຮົາດອກ ເພິ່ນກໍບໍ່ໃຈຈືດໃຈດຳປານນັ້ນດອກ. ເພິ່ນບໍ່ໃຈຈືດໃຈດຳ. ແມ່ນ ເຖົ້າແກ່ຄົນໄທເພິ່ນດີ. ຄືວ່າຫຼາຍໆຄົນກໍແບບມີບ້ານມີລົດມີເງິນເກັບ ຄືບ່າວຕົ້ນນີ້ມີຢູ່ມີກິນ ຄືບ່າວຫຼັງມີຢູ່ມີກິນ ກໍເພາະປະເທດໄທນີ້ທຸກຄົນ. ແມ່ນ ເພາະປະເທດໄທ. ຢ່າເນລະຄຸນອາຊີບເຈົ້າຂອງເລີຍ ຢ່າເນລະຄຸນປະເທດທີ່ເພິ່ນແບບວ່າໃຫ້ ໂອກາດທີ່ ໃຫ້ໂອກາດ ໃຫ້ທີ່ທາງເຮົາທຳມາຫາກິນເລີຍເນາະ. ເຫັນຂ່າວແລ້ວ ໂອ້ໂຫ ເສົ້າທຸກຄົນ ເສົ້າ ສະຫຼົດໃຈແທນ ສະຫຼົດໃຈແທນ. ບັດເພິ່ນຈັບໄດ້ແລ້ວ ໜ້າຫງອຍເນາະ ຖ້າເພິ່ນຈັບໄດ້ແລ້ວກໍໜ້າຫງອຍ ບໍ່ ໂຈໂລຢູ່ຫັ້ນແຫຼະ ໂຈໂລ ບໍ່ຮູ້ແນວທາງໄປ ບໍ່ຮູ້ແນວຊິເຮັດຕໍ່ໄປແລ້ວບາດນີ້. ບ້ານເຮົາກໍບໍ່ແມ່ນ ບ້ານ ອະນາຄົດ ສົມມຸດເຂົາຈັບເມືອບ້ານແລ້ວເນາະ ເຂົາສົ່ງເມືອ ເຂົາຖາມຢູ່ບ້ານ ມຶງເປັນຫຍັງຄືມາໄປທຳງານປະເທດໄທ? ຖືກຈັບ ເປັນຫຍັງຖືກຈັບ? ຂະໂມຍທຸລຽນເຖົ້າແກ່. ໂອ້ໂຫ ໂອ້ຍ ທຸກຄົນ ມັນເສຍໜ້າ ອາຍອີກ ອາຍເພິ່ນອີກ ເຮັດແນວບໍ່ຄືເນາະ. ຖືວ່າເປັນແບບຢ່າງທີ່ບໍ່ດີນະ ແບບຢ່າງທີ່ບໍ່ດີໃຫ້ຄົນລາວຫຼາຍໆຄົນເນາະ. ຄົນລາວຫຼາຍໆຄົນກໍເຫັນເຄສນີ້ແລ້ວກໍຢ່າເອົາເປັນແບບຢ່າງທຸກຄົນ. ຢ່າເອົາເປັນແບບຢ່າງເນາະ ລັກເລັກຂະໂມຍນ້ອຍ ຫຼືວ່າເຮັດສິ່ງບໍ່ດີ. ຄືເຮົາມາທຳງານໃນປະເທດໄທ ເຮົາເຮັດແຕ່ສິ່ງທີ່ຖືກກົດໝາຍ ແລະ ປະເທດໄທໃຫ້ລັດຖະບານເພິ່ນມີນະໂຍບາຍໃຫ້ເຮົາເຮັດ. ສິ່ງທີ່ໃດທີ່ຜິດກົດໝາຍເນາະ ກໍຢ່າໄປເຮັດກົດໝາຍບ້ານເພິ່ນ. ຄືວ່າບ້ານເຮົາກໍບໍ່ມີງານເຮັດຢູ່ແລ້ວ ເຮົາຍັງມາອາໄສທຳມາຫາກິນຢູ່ບ້ານເພິ່ນ. ເພາະສະນັ້ນແລ້ວ ເຮົາຈຶ່ງເຮັດດີ ທຳດີ ພູດຈາດີ ນິໄສໃຫ້ເພິ່ນຮັກ ໃຫ້ເພິ່ນແພງເຮົາດີກວ່າ. ແມ່ນ ໃຫ້ເພິ່ນແບບວ່າກັບບ້ານແລ້ວ ໂອ້ ລູກນ້ອງກູຄົນລາວ ສະໄໝນິໄສດີຈັງເລີຍ. ໃຫ້ເພິ່ນຄິດວ່າແບບນັ້ນເນາະທຸກຄົນ. ເອົ້າ ສຳລັບຄລິບນີ້ກະຊິໄດ້ຈົບແຕ່ພຽງເທົ່ານີ້ເນາະ ບ່າວຫຼັງ. ກໍຊິຖາມບ່າວຫຼັງວ່າ ຄືຖາມບ່າວຫຼັງ ບ່າວຫຼັງກໍທຳງານສວນທຸລຽນ ບ່າວຫຼັງຊິລັກ ບ່າວຫຼັງກໍບໍ່ລັກເນາະ. ບໍ່ລັກແລ້ວ ບໍ່ກ້າພີ່ນ້ອງ ເພາະວ່າຈັ່ງໃດລະ ຄັນເຮົາຢາກ ເຮົາກໍຂໍນຳເພິ່ນດີໆ. ຄົນໄທເພິ່ນບໍ່ໃຈຈືດໃຈດຳປານນັ້ນ ພີ່ນ້ອງ. ພໍຊິວ່າ ກິນໄມ່ໄດ້ນະ ອັນນັ້ນອັນນີ້ ເພິ່ນໃຫ້ເຮົາກິນຢູ່ແລ້ວ ເນາະ. ໝາກ ທຸລຽນເພິ່ນມີຕັ້ງບັກຫຼາຍໆ ເຂົາວ່າ ແມ່ນບໍ່ລະ? ເຮົາຢາກເຮົາກໍຊື້ກິນເນາະ ຄືວ່າເຮົາເຮັດໄດ້ເງິນກໍໂລໜຶ່ງ 180 ກໍຊື້ຈັກ 5 ໂລ ປີໜຶ່ງກິນຈັກ 5 ໂລຊະ. ໂອ້ ຄືບ່າວຕົ້ນກໍມັກໄດ້ທຸລຽນ ແຕ່ບ່າວຕົ້ນກໍຊື້ປີໜຶ່ງປະມານ 2,000 ບາດເນາະ ບ່າວຕົ້ນຊື້ກິນເນາະ. ປີນີ້ກໍຊື້ສາມເທື່ອແລ້ວນີ້. ໂອ້ ຍັງຊິມີອີກເທື່ອໜຶ່ງນະ ທຸລຽນບ່າວຕົ້ນນີ້ ສີ່ເທື່ອ ສີ່ເທື່ອ. ຄືວ່າປີໜຶ່ງບ່າວຕົ້ນກໍຊິກິນປະມານ 2,000 ບາດ ທຸລຽນນະ ປີລະ 2,000 ບາດເລີຍ ທຸລຽນເນາະ. 2,000 2,000 ປີໜຶ່ງຫັ້ນນະ ຄືວ່າເມຍກໍມັກ ຜົວກໍມັກ. ໂອ້ ມັກທັງສອງ. ເພາະວ່າຢູ່ບ້ານເຮົາກໍບໍ່ເຄີຍກິນທຸລຽນເນາະ. ບໍ່ມີ ບ້ານເຮົາ ຈົນມາ ຈົນມາປະເທດໄທຍັງໄດ້ກິນທຸລຽນ ຍັງໄດ້ສຳຜັດຄຳວ່າຊື້ທຸລຽນກິນເນາະທຸກຄົນ. ເຫັນແຕ່ໃນໂທລະທັດນະ ແຕ່ວ່າທຸລຽນເນາະ ບໍ່ເຄີຍກິນຈັກເທື່ອ. ແຕ່ວ່າຢູ່ບ້ານ ແຕ່ຕອນຍັງນ້ອຍກໍເຫັນເຂົາແບບວ່າ ເຫັນຄົນລວຍຢູ່ໃນບ້ານນະ ຄົນແບບຄົນມີເງິນ ຄົນມີຖານະຢູ່ໃນບ້ານນະ ຄືຊື້ທຸລຽນມາກິນນະ. ເຮົາກໍໄດ້ແຕ່ຄິດວ່າ ມັນເປັນຈັ່ງໃດທຸລຽນ? ເຂົາວ່າກິນກັບເຂົ້າເນາະ ກິນກັບເຂົ້າໜຽວກໍໄດ້ທຸລຽນ. ເຮົາກໍໄດ້ຕັ້ງແຕ່ຄິດວ່າ ມັນເປັນຈັ່ງໃດທຸລຽນ? ໄດ້ແຕ່ຈິນຕະນາການແບບວ່າ ຢາກກິນລອງເບິ່ງເດ້. ຢູ່ບ້ານບໍ່ມີເງິນຊື້ກິນນະ ສະໄໝຍັງນ້ອຍ. ແມ່ນ ສະໄໝຍັງນ້ອຍ ແຕ່ເຮົາຍັງບໍ່ເຄີຍມາ ຈົນກະທັ່ງມາທຳງານໃນປະເທດໄທເນາະ. ຍັງໄດ້ກິນແບບວ່າທຸລຽນ. ສິ່ງໃດທີ່ເຮົາບໍ່ເຄີຍກິນ ເຮົາກໍໄດ້ກິນຢູ່ໃນປະເທດໄທນີ້. ແມ່ນ. ບໍ່ວ່າແຮມເບີເກີບໍ ບໍ່ວ່າ MK ບໍ ບໍ່ວ່າໝູກະທະບໍ ບໍ່ວ່າ KFC ບໍ ພິຊຊາຮັດບໍ ກໍໄດ້ກິນຢູ່ໃນປະເທດໄທນີ້ເດ້ທຸກຄົນ. ຄືບ້ານເຮົາກໍຄືໄດ້ກິນແຕ່ແກງໜໍ່ໄມ້. ໂຢ ປົນກົບ ປົນຂຽດເນາະ ປົນກົບປົນຂຽດ ປົນປູປົນປາໄປແບບນັ້ນ. ໝາກບົກ ໝາກຂີ້ພວນໄປຈັ່ງຊັ້ນ ໝາກເລັບແມວ ຢູ່ບ້ານເຮົາເຄີຍກິນກັນເນາະ. ແຕ່ວ່າໝາກທຸລຽນກໍຄືບໍ່ໄດ້ໃກ້ ຈົນວ່າມາທຳງານຢູ່ໃນປະເທດໄທ ຍັງສາມາດຊື້ກິນໄດ້ທຸກຄົນເນາະ. ແມ່ນ. ສຳລັບຄລິບນີ້ເນາະທຸກຄົນ ກໍຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈ ບ່າວຕົ້ນກັບນ້ອງຊາຍເນາະ. ມື້ນີ້ກໍນັ່ງຢູ່ໃນສວນສາທາລະນະ ກັບໄຟສ່ອງສະຫວ່າງເນາະ ວ່າໄຟສ່ອງສະຫວ່າງຢູ່ໃນສວນ ມີໄຟສ່ອງສະຫວ່າງ ມີກ້ອງວົງຈອນປິດນະ. ທາງຫຼັງກໍມີໄຟສ່ອງສະຫວ່າງ ຄືກາງເວັນເນາະ ບ່າວຫຼັງເນາະ ຄືກາງເວັນ. ແມ່ນ. ເຖິງວ່າບ້ານເພິ່ນບໍ່ໄດ້ເປັນແບັດເຕີຣີແຫ່ງອາຊຽນ ແຕ່ວ່າທຸກຢ່ອມຫຍ້າ ທຸກຕາລາງນິ້ວສະຫວ່າງເໝືອນກາງເວັນ ກາງຄືນເໝືອນກາງເວັນ. ນີ້ແຫຼະຄືປະເທດໄທ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ ສະຫວັດດີຄັບ.